ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມຄ່ຳຄືນພີ່ນ້ອງເນາະ. ຖືວ່າຕອນນີ້ກໍເປັນການທີ່ວ່າພັກຜ່ອນເນາະ. ສຳລັບມື້ອື່ນກໍຈະເປັນການຈັດງານແຕ່ງຢ່າງເປັນທາງການເນາະ. ມື້ນີ້ກໍຈະມີພີ່ນ້ອງເຜົ່າຕົງເຫຼືອງ ມີພີ່ນ້ອງທາງຝ່າຍຊາຍເຮົາພີ່ນ້ອງເນາະ. ເພິ່ນກໍມາຄົບໜ້າຄົບຕາກັນແລ້ວພີ່ນ້ອງເນາະ. ໄປ ເຮົາໄປເບິ່ງວ່າເພິ່ນເຮັດຫຍັງກັນເນາະ. ນີ້ ອັນນີ້ເພິ່ນກຽມໝາກເຂົ້າໝາກນ້ຳເນາະ ແມ່ນບໍ່ນີ້? ອັນນີ້ໝາກເຂົ້າເນາະ ເຂົາເຈົ້າໝາກເຂົ້າເປັນທີ່ຮຽບຮ້ອຍ. ສ່ວນອ້າຍຕຽງຄຳນັ້ນ ທີມງານຂອງພວກເຮົາກໍມາຮອດຢູ່ນັ້ນແຫຼະພີ່ນ້ອງ ມາຮອດບ້ານກາງແລ້ວເນາະ. ຖືວ່ານອນຢູ່ເຮືອນຂອງພໍ່ແມ່ບ່າວບຸນນຳ ບ່າວສຸກມາພີ່ນ້ອງເອີຍ ບ່າວສຸກ ແລະ ອ້າຍຕຽງຄຳເນາະ. ອັນນີ້ເປັນຕົ້ມໄກ່ຂວັນເນາະພີ່ນ້ອງເນາະ. ໄກ່ຂວັນ ໂອ້ ແມ່ເຖົ້າແພນເຮົາ ເປັນໄກ່ຂວັນ. ອັບເດດພີ່ນ້ອງ ອັບເດດທັນເຫດການເນາະ. ມື້ອື່ນ ອໍໂທ້ ອັນນີ້ເປັນເຂົ້າເຮົາແພັກໄວ້ແລ້ວພີ່ນ້ອງເອີຍເນາະ. ນີ້ ໃສ່ເຈ້ຍແພັກໄວ້. ໂອ້ໂທ້ ຈະມາແຕ່ງໜ້າແຕ່ງຕາ ແຕ່ງຄ່ຳກາງຄືນແທ້. ຕອນຄ່ຳຕອນຄືນຄັກເລີຍ. ກິນເຂົ້າແລ້ວເນີ. ອັນນີ້ເປັນພີ່ນ້ອງຝ່າຍຊາຍພີ່ນ້ອງເອີຍເນາະ. ເພິ່ນວ່າ ໂອ້ ເປັນນ້ອງສາວ. ເປັນນ້ອງສາວຄິງເນີ. ໂດຍ. ມາອັບຄລິບກັນຢູ່ ເນີ. ເຂົ້າໝໍ້ຕົ້ມໄກ່ເດ້. ເນີ ອ້າວ ໂຕນັ້ນອັນໜຶ່ງ ອັນນີ້ອັນໜຶ່ງ. ໂຕນັ້ນຕົ້ມໄກ່ຍ່າງ. ສ່ວນຜູ້ຊາຍກໍຂຶ້ນໄປນອນເທິງພີ່ນ້ອງເນາະ ຢູ່ເຮືອນບ້ານພັກແມ່ຈັນຕາລີ ຄຳວົງສານະພີ່ນ້ອງເນາະ. ໂອ້ ໄປເປີດໄຟໃສ່ມັນກະເປືອງ. ໂອ້ ລົມກັນແລ້ວໄປເປີດໄຟພ້ອມ. ລືມປິດ. ເອົ້າ ປິດຈະປິດໝົດ. ອັນເປັນນ້ອງສາວ ສາວຫຼ້າລາວນີ້. ແມ່ນ. ອັນສ້າງຄອບຄົວຢູ່ນາຕຸງຫັ້ນ. ເພິ່ນຕົ້ມໄກ່ຂວັນພີ່ນ້ອງເນາະ. ອັນນີ້ຕົ້ມໂຕໜຶ່ງສອງໂຕເດ້ ໂຕຜູ້ໜຶ່ງແມ່ໜຶ່ງເນາະ. ແມ່ນ. ພີ່ນ້ອງເອີຍເນາະ. ຈັ່ງຊັ້ນລະ ຊິໄປເບິ່ງເລາະເບິ່ງກ່ອນເດີ. ພີ່ນ້ອງເອີຍ ສ່ວນອ້າຍຕຽງຄຳ ແລ້ວກໍທາງອ້າຍບ່າວສຸກເນາະ ເພິ່ນກໍຂຶ້ນມາຢູ່ທາງບ້ານກາງແລ້ວພີ່ນ້ອງ. ອັນນີ້ລົດເພິ່ນມາແຕ່ມື້ເຊົ້ານີ້ແຫຼະພີ່ນ້ອງເອີຍເນາະ. ໂອ້ ໃສ່ລົດວີໂກ້ພີ່ນ້ອງເອີຍ 3194 ພີ່ນ້ອງ. ອັນນີ້ເພິ່ນມາແຕ່ພຸ້ນແຫຼະ ກະເປັນບ່າວຜູ້ນຳ ຖືວ່າໃສ່ນ້ຳມົກນ້ຳມັນມາໃຫ້ເຂົາເຈົ້າເນາະ ລ້ານຫ້າ ແຕ່ເຂົາເຈົ້າຂໍຢູ່ 2 ລ້ານເນາະ. ບ່າວຜູ້ນຳກໍວ່າ ຂ້ອຍຊ່ວຍໄດ້ແຕ່ລ້ານຫ້າເນາະ ເຫຼືອນັ້ນພວກເຈົ້າຊ່ວຍກັນເດີ ກໍວ່າຈັ່ງຊີ້ແຫຼະພີ່ນ້ອງເອີຍ. ໂອ້ ຫຼາຍວຽກຫຼາຍງານເນາະ. ອັນນີ້ເປັນລຳມັນທີ່ເຂົາເຈົ້າກອງໄວ້ເນາະ. ໂອ້ ເມື່ອກີ້ເປັນນ້ອງສາວຫຼ້າເພິ່ນເນາະ. ໂອ້ ທາງພີ້ພາກັນນອນລະ. ໂອ້ ທາງນີ້ນອນເຝົ້າອັນພາຂວັນເດ້ເນາະ. ນອນແຫຼະ ເຕັມເລີຍພີ່ນ້ອງເອີຍເນາະ. ມື້ນີ້ອົບອຸ່ນ. ນີ້ພາຂວັນ ລະວັງເດີ ຢ່າເຕະພາຂວັນເດີ. ນີ້ພີ່ນ້ອງເອີຍເນາະ ນີ້ນອນຮັກສາ. ເອົາອອກແມ່ນລະ ເອົາອອກກ່ອນເດີ. ນີ້ ເພາະມີມົດພີ່ນ້ອງເອີຍ. ອັນນີ້ເປັນພາຂວັນເນາະ ທີ່ຈັດກຽມ ຍິງໜຶ່ງ ຊາຍໜຶ່ງ ພີ່ນ້ອງເອີຍເນາະ. ຜູ້ລະພາພີ່ນ້ອງເອີຍ. ແມ່ນ. ໂອ້ຍ ບ່າວບຸນນຳບໍ່ທັນມີເດ້ພີ່ນ້ອງແບບນີ້ນະ. ບໍ່ຊິໄດ້ແຕ່ງໃຜກໍເອົາເມຍຜູ້ທີໜຶ່ງກະມີແຕ່ຂໍຈົດປະຫວັດ ແລ້ວກະກິນເຫຼົ້າກິນເບຍກັນສອງສາມລ້ານ ແລ້ວກະໜີຊື່ໆ. ຜູ້ທີສອງກະຄືກັນ ເພາະຄວາມຈົນບໍ່ມີ. ສູ້ໄປກ່ອນ. ແມ່ນເນາະ ເສຍເງິນເສຍແຕ່ງເຮັດໜັກແລ້ວເນາະ. ແມ່ນແຫຼະ. ເຮັດຕາມຮີດຕາມຄອງໄປ. ແມ່ນແຫຼະ. ອັນນີ້ຊະແມ່ນຈັດໃຫ້ນ້ອງສາວເຕັມທີ່ເລີຍພີ່ນ້ອງເອີຍ. ດີໃຈທີ່ມີທາງນ້ອງເຂີຍເນາະ ມາສ້າງມາສານຳ. ພາກັນນອນເດີ. ມື້ອື່ນລຸຍງານແຕ່ເຊົ້າເດ້ເນາະ. ມື້ອື່ນມີຫຼາຍວຽກ. ໂອ້ ອັນນີ້ແມ່ນໝາກປີເອົາມາແຕ່ພຸ້ນແມ່ນບໍ່? ມາແຕ່ບ້ານນາຕຸງ ພີ່ນ້ອງເອີຍເນາະ. ນີ້ເພິ່ນເອົາມາ ປີກ້ວຍຫົກເດ້ພີ່ນ້ອງເອີຍ. ອັນນີ້ເປັນໃບຕອງເອົາມາແຕ່ນາຕຸງເຮົາຕິ? ໂອ້ ແມ່ນລະ ຂີ້ຝຸ່ນອົບແນວນີ້ເນາະ. ທາງມັນກໍຄ່ອນຂ້າງຈະເປັນຂີ້ຝຸ່ນແທ້ພີ່ນ້ອງເອີຍ. ອັນນີ້ຄືມາອັບເດດໃຫ້ທຸກຄົນໄດ້ເບິ່ງ ມາເບິ່ງລູກເບິ່ງເຕົ້າເຮົາກ່ອນພີ່ນ້ອງເອີຍ. ປ້າ ພີ່ນ້ອງ ໜ້າເປັນຫ່ວງແມ່ເຖົ້າໝີພີ່ນ້ອງເອີຍເນາະ. ຄືວ່າໂຊມຫຼາຍແລ້ວພີ່ນ້ອງເອີຍ. ສູ້ໆເດີແມ່ເດີ ຂໍໃຫ້ແມ່ຢູ່ດີມີແຮງແມ່ເອີຍ. ນີ້ ອັນນີ້ເຮົາກັນຍັງວ່າ ໂອ້ ບຸນຍົງ ນີ້ບໍ່ເອົາຜ້າຫົ່ມລົງມາຫາຫຼານເດ້ ພີ່ນ້ອງເອີຍ. ມານີ້ຄິວກຸບເລີຍພີ່ນ້ອງເອີຍ. ຢານີ້ບໍ່ໃຫ້ເວົ້າ ຫາຍໃຈຈົນຊິບໍ່ອອກ. ປາດໂທ້ ພີ່ນີ້ ເອົ້າ ພໍ່ເຖົ້າ ແມ່ນແຫຼະ ອ້າຍຖ່າຍຄລິບ. ເອົ້າ ຍັງບໍ່ນອນແປະເມຍເດ້. ນີ້ ເອົາ ອີຄຸນ ອີຄຸນບໍ່ມາ ມື້ອື່ນຕິຈຶ່ງມາ. ແຕ່ ແລ້ວອັນເຫັນນົກໃຫຍ່ກັບພໍ່ບຸນໄທບໍ່? ພໍ່ບຸນໄທບໍ່ເຫັນນະ? ບໍ່ ເງິນແທ້ກໍບໍ່ເຫັນ ອີນົກໃຫຍ່ກໍບໍ່ເຫັນ ບໍ່ເຫັນລົງມາ. ໄປໃສກັນເນາະ? ບອກຂ່າວໄປໝົດແລ້ວເດ້. ບັກນູນກໍບໍ່ເຫັນ. ບັກນູນກໍບໍ່ເຫັນ. ຄຳນ້ອຍກໍບໍ່ເຫັນ. ຄຳນ້ອຍກໍບໍ່ເຫັນແລ້ວ. ພໍ່ໄປພຸ້ນ ໄປຫ້ວຍຊິນາພຸ້ນ. ພໍ່ໄປນອນສາມຄືນແລ້ວ. ບໍ່ເຫັນເນາະ. ບໍ່ເຫັນ. ພີ່ນ້ອງເອີຍ ສາມຄືນບໍ່ເຫັນ. ມື້ອື່ນກຽມຊ່ວຍດອງເນາະ. ພີ່ນ້ອງເອີຍ ຊັ້ນແຫຼະເດີ ລຸກໄປນອນກ່ອນເດີພີ່ນ້ອງເອີຍ. ອັນນີ້ກໍຈັກຊິເຫົ່າຫຍັງ ຕົວເອງມາບ້ານເພິ່ນແລ້ວມາເຫົ່າເພິ່ນ. ໂອ້ ເຈົ້ານີ້ແມ່ ຈ່ອຍໝົດພີ່ນ້ອງເອີຍ. ຄົນໄປຢູ່ກໍຈ່ອຍ ບໍ່ໄດ້ກິນເຂົ້າກິນນ້ຳຫຍັງເດ້. ພີ່ນ້ອງເອີຍ ແມ່ເຖົ້າໝີເຮົາເນາະ ຈ່ອຍຫຼາຍ. ຢ່າສູບຢາຫຼາຍເດີ. ພຸ້ນນະ ດຶງຫຼານກໍຍັງບໍ່ໄດ້ແລ້ວພີ່ນ້ອງເອີຍ. ບອກແລ້ວບໍ່ຟັງ ຢາໃຫ້ກິນກໍບໍ່ເຊົາພີ່ນ້ອງເອີຍ. ເຊົາແລ້ວໄປສູບຢາຕື່ມ ເຊົາໄປສູບຢາຕື່ມ ສູບຊ້ຳສູບຢາປຸກພີ່ນ້ອງເອີຍ. ໜ້າເປັນຫ່ວງເພິ່ນເຮັດແນວໃດ. ມາຢູ່ນີ້ຢືນນີ້ກໍຍັງຄິວເລີຍພີ່ນ້ອງເອີຍ. ແຕ່ວ່າແຫຼະເນາະ ຫ້າມກໍຫ້າມບໍ່ໄດ້ເດ້ ຫ້າມກໍບໍ່ເຊົາເດ້. ນັ້ນແຫຼະ ຫ້າມຫຼາຍກໍຊິຫາວ່າຈັ່ງຊັ້ນຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ແລ້ວກໍມີຄອມເມັນທາງຊ່ອງໃຫຍ່ເຮົາພີ່ນ້ອງເອີຍ ວ່າບ່າວບຸນນຳ ງານແຕ່ງເປີດບໍລິຈາກ ແລ້ວກໍປະໂທ້ ຜູ້ທີ່ເພິ່ນອິດສາຕາຮ້ອນພີ່ນ້ອງເອີຍ ຕາເລືອກຕາປີນໃສ່ກັນ. ອັນກໍບໍ່ຄິດອອກເລີຍ ຄັນວ່າໂຕເອງບໍ່ຊ່ວຍກໍຈັກຊິໄປເວົ້າເຮັດຫຍັງ. ແມ່ນແຕ່ຊ່ວຍກໍຍັງບໍ່ຊ່ວຍ. ພໍແຕ່ຊ່ວຍຄອມເມັນ ຄອມເມັນກໍເປັນການຊ່ວຍແລ້ວເດ້. ຄັນມັນຮູ້ວ່າການຄອມເມັນເປັນການຊ່ວຍເຫຼືອ ມັນກໍຄືຊິບໍ່ຮອດຄອມເມັນ ມັນຄືຊິກັດຫ້ຳຕາຍພຸ້ນແຫຼະພີ່ນ້ອງເອີຍ. ດຽວຈະສະຫຼຸບໃຫ້ຟັງ ຜູ້ໃຫຍ່ໃຈດີເພິ່ນຊ່ວຍນະ ຄືຊິພາກັນໄປແຂນຄໍຕາຍແຫຼະ. ພໍມີ FC ທ່ານໜຶ່ງເພິ່ນເວົ້າສະໃຈຫຼາຍພີ່ນ້ອງ ເພິ່ນວ່າ ຄົນທີ່ອິດສາບ່າວບຸນນຳ ຄືຊິໄປຜູກຄໍຕາຍເນາະ ເພິ່ນວ່າ ເພາະວ່າອິດສາໝູ່ເດ້ ໝູ່ເຂົາເຮັດເພື່ອສັງຄົມ ຕົວເອງແມ່ນແຕ່ຈະຊ່ວຍກໍຍັງບໍ່ຊ່ວຍ ກໍຍັງຄອມເມັນເວົ້າຈັ່ງຊັ້ນຈັ່ງຊີ້ພີ່ນ້ອງເອີຍເນາະ. ຄົນພາກສ່ວນນັ້ນຄືໝາມາເກີດເທົ່ານັ້ນແຫຼະພີ່ນ້ອງເອີຍ ມັນບໍ່ມີແນວຄິດ ບໍ່ມີຄວາມຄິດຊ່ວຍເຫຼືອເພື່ອນມະນຸດດຽວກັນເລີຍແຫຼະເນາະ. ແມ້ແຕ່ຕົວມັນ ມັນກໍຍັງຊ່ວຍຕົວເອງມັນບໍ່ໄດ້ແຫຼະ ມັນຈຶ່ງໂລະເຫົ່າໂລະຮ້ອນບ່ອນນັ້ນບ່ອນນີ້ ອັບປີອັບປັນຍາທີ່ສຸດເລີຍເນາະ. ໝູ່ເຮັດເພື່ອບ້ານເພື່ອເມືອງເພື່ອປະເທດຊາດ ເພື່ອຊື່ສຽງໃນອະນາຄົດພຸ້ນນະ ແຕ່ຕົວເອງເຮັດຊື່ສຽງໃຫ້ຜູ້ອື່ນເຫັນແບບອີ່ຫຍັງຕ່າງພີ່ນ້ອງເອີຍເນາະ. ໂອ້ຍ ໜ້າລະອາຍພີ່ນ້ອງເອີຍ ໜ້າລະອາຍເດ້. ບ່າວບຸນນຳບໍ່ໄດ້ສົນໃຈ ຄອມເມັນມາຕິກໆໂລດ ຄອມເມັນມາເທົ່າໃດ ຄອມບິເນຊັນຄລິບແຮງຂຶ້ນ ຄອມເມັນມາເທົ່າໃດ ການເປີດກວ້າງຂອງຢູທູບແຮງຂຶ້ນ. ຢາກໃຫ້ເອົາພໍ່ເອົາແມ່ເອົາລູກເອົາຫຼານພຸ້ນແຫຼະ ພາກັນມາຄອມເມັນໂລດເນາະ ຄອມເມັນ ເພາະວ່າພວກໂຊນນີ້ມັນໂງ່ ມັນບໍ່ເຂົ້າໃຈດອກວ່າມັນຄອມເມັນນະ ເປັນການຊ່ວຍເຫຼືອ. ເຫັນບໍ່ ຂະໜາດວ່າເງິນມັນບໍ່ຊ່ວຍ ມັນກໍຍັງມາເວົ້າຫັ້ນນະ. ແຕ່ສິ່ງທີ່ມັນເວົ້າ ຢ້ານຕໍ່ໄປນີ້ ຢ້ານມັນຮູ້ວ່າມັນ ໂອ້ ທີ່ວ່າເຮົາບໍ່ຮູ້ເດ້ ເຮົາມັນຊ່ວຍມັນ ຄອມເມັນມັນນີ້ເປັນການທີ່ວ່າຊ່ວຍເຫຼືອມັນເດ້. ແຕ່ກໍບໍ່ມີທາງອອກພີ່ນ້ອງເອີຍເນາະ. ຄັນວ່າບໍ່ຄອມເມັນ ຕົວເອງກໍບໍ່ມີອັນທີ່ວ່າຈະເຮັດໃຫ້ຄົນອື່ນຮູ້ວ່າ ໃຫ້ເຂົາຮູ້ຢ້ານລື່ນຫັ້ນນະ. ຄອມເມັນນີ້ສະເປັນການຊ່ວຍເຫຼືອເຂົາ ເອົາໄປເອົາມາມັນກໍຊິຕາຍໄປເອງຊື່ໆນະ ມັນຊິກັດຫ້ຳມັນຕາຍພີ່ນ້ອງເອີຍເນາະ. ມັນຊິເອົາເຊືອກມາຜູກຄໍມັນຕາຍເອງຊື່ໆແຫຼະ ຄົນພວກສ່ວນນີ້ນະ. ກໍໜ້າສົງສານຢູ່ເນາະ ເປັນສຳພະເວສີທີ່ຢາກໄດ້ສ່ວນບຸນ ແຕ່ບໍ່ຮູ້ສ້າງບຸນພີ່ນ້ອງເອີຍ. ອັນນັ້ນແຫຼະເນາະ ກໍໜ້າສົງສານຢູ່. ຢາກໄດ້ແລ້ວກໍສ້າງເອົາເນາະ ບໍ່ແມ່ນວ່າຊິມາເກາະ ມາແຫບເອົາແບບນີ້ ມັນແຮ່ງເພີ່ມຄວາມອິດສາຢ້ານລື່ນ ມັນແຮ່ງເພີ່ມຄວາມມຶນໃນຕົວຂອງເຈົ້າ. ຜູ້ທີ່ດີໃຈຄືຜູ້ໃດເນາະ ຜູ້ທີ່ທຳຄລິບລົງໄປ ເຫັນແລ້ວກໍຄິດວ່າເຮົາຊິມຶນ ເຮົາບໍ່ໄດ້ມຶນພີ່ນ້ອງ ຍິ້ມຢູ່ໃນໃຈເພິ່ນ ໂອ້ ຊ່ວຍເຮົາເດ້ເນາະ. ອັນນີ້ແຫຼະຄົນງ່າວ ຊ່ວຍແບບຕົວເອງບໍ່ຮູ້ຕົວຫັ້ນນະພີ່ນ້ອງ. ເວົ້າເອົາບຸນເດີ ຍິ່ງແຊ ເຈົ້າຍິ່ງຄອມເມັນ ເພາະວ່າຂ້ອຍໄດ້ປັກ ເພິ່ນເອີ້ນຫຍັງ ເລືອກເອົາຄວາມຄິດເຫັນທີ່ມີຜົນລົບມາເປັນຜົນບວກຢູ່ໃນຄລິບວິດີໂອພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ດຽວນີ້ລະບົບຢູທູບເຂົາມັນກ້າວໄກ ລະບົບເອໄອມັນກວ້າງຂວາງ. ເຈົ້າບໍ່ຮູ້ດອກວ່າຂ້ອຍຄັດເລືອກເອົາພວກເຈົ້າມາໄວ້ເປັນຄອມເມັນອັນດັບໜຶ່ງ ເປັນຜູ້ທີ່ວ່າໄປແລກເອົາຄ່າໂຄສະນາທີ່ສູງສຸດຂອງຢູທູບ. ງ່າວ ອັນນີ້ແຫຼະ ຈ້າ ບໍ່ສະຫຼາດ ອັນນັ້ນແຫຼະ. ຖ້າຢ້ານລື່ນແທ້ກໍມາເນາະ ມາເຮັດເອົາ ມາຖ່າຍເອົາ ມາເຮັດເອົາ ຊ່ວຍແທ້. ຄັນມີປັນຍານະ ມີແຕ່ປັນຍາເຮົາໆຮ້ອນໆຫັ້ນ ມາເຮົາເຄື່ອງບິນມັນບໍ່ມີຜົນຫຍັງດອກ. ເຈົ້າເຫັນເຂົາ ເຂົາບໍ່ເຫັນເຈົ້າເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ມີມື້ໃດມື້ໜຶ່ງ ເຂົາຂີ້ກາຍຫົວນະ ເຂົາຖົມນ້ຳລາຍໃສ່ ກໍພໍແຕ່ເປັນນ້ຳໄປຢອດໃຫ້ອັນເຕີບໂຕຮາກຫຍ້ານ້ອຍໆເທົ່ານັ້ນຊື່ໆແຫຼະ. ຢ່າຈ້າຫຼາຍ ຢ່າງ່າວຫຼາຍເນາະ. ຜູ້ໃຫຍ່ລະ ເກີດຊາດດຽວ ໄດ້ເກີດມາແລ້ວກໍໃຊ້ຊີວິດໃຫ້ມັນມີຄຸນຄ່າແດ່ ບໍ່ຕ້ອງໄປໃຊ້ໃນທາງທີ່ບໍ່ມີປະໂຫຍດຫຼາຍເນາະ. ເກີດຊາດໜ້າເພື່ອຈະໃຫ້ມັນໄດ້ເກີດຢູ່ບ່ອນດີໆ ບໍ່ໃຫ້ມັນອິດສາຢ້ານລື່ນຜູ້ອື່ນ. ຢາກໃຫ້ຮັ່ງໃຫ້ມີຫັ້ນແຫຼະ ເກີດຊາດນີ້ມັນສົງໄສມັນຊິທຸກຫັ້ນແຫຼະ ມັນຈຶ່ງມາອິດສາບັງບຽດນະເນາະ. ສ້າງເອົາເດີ ບຸນກຸສົນທີ່ວ່າຢາກໄດ້ຫັ້ນນະ ສ້າງເອົາເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ຝາກບອກຜູ້ທີ່ອິດສາຢ້ານລື່ນວ່າ ຢ່າຫຼັບຝັນດີເດີ ໃຫ້ນັ່ງຄິດນອນຄິດ ນັ່ງງ່ອງ ນັ່ງອິດສາຂ້ອຍວ່າຂ້ອຍຊິເຮັດຫຍັງເດີ. ຄັນຫຼັບມັນ ມື້ໜຶ່ງຢ້ານຫຼັບໂລດ ຢ້ານມັນຊິບໍ່ເຫັນແຫຼະເນາະ.